ເອົາເນາະ ລົງມື. ມາເດີ ກິນເຂົ້າ. ເອົາ ເອີ້ນອັນນ່າ ປ້າລຸງເພິ່ນແດ່ ພີ່ນ້ອງເນາະ ກິນເຂົ້າເດີ. ນ້ອງເສືອ ເອີ້ນນ້ອງເສຍເນາະ ເສຍນ້ອຍ ເອີ້ນປ້າລຸງກິນເຂົ້າແດ່ເຮີ້ຍ. ກິນຫຼາຍໆໂລດ ກິນໃຫ້ອີ່ມໄດ໋ ຈານຮອງ. ເອົາ ພີ່ນ້ອງເອີຍເນາະ. ເອົາບ່ວງໃຫ້ແດ່ບໍ່ຈາ? ອັນນີ້ ນີ້ ບ່ວງ ກິນລາບເນາະ. ນ້ອງເພິ່ນບໍ່ມີແນວກິນ ພວກມັນ ພີ່ນ້ອງເອີຍ ໄປຫາໜໍ່ໄມ້ ຫາກະມາເນາະ ແຕ່ລະມື້ກິນແຕ່ໜໍ່ໄມ້ແຫຼະເນາະ. ໂດຍ. ບາງມື້ກໍຫາບໍ່ໄດ້ກໍບໍ່ໄດ້ກິນ. ສ່ວນຫຼາຍນີ້ມີແຕ່ໜໍ່ໄມ້ເນາະ ເປັນຫຼັກເນາະ. ເອົາ ກິນ ກິນ ກິນເຂົ້າອີ່ມກ່ອນ ຈັ່ງໄປໃຫ້ແພດໝໍເພິ່ນເບິ່ງ. ກິນບໍ່ເບິດຊ້ຳ ກິນຄາວດຽວໜຶ່ງ ເພິ່ນເກງໃຈ. ບໍ່ແມ່ນວ່າບໍ່ແຊບເດີ. ບໍ່ແຊບບໍ່ຈັກ. ໂອ້ຍ. ອ້າວ ລົງມາແວະກິນເຂົ້າກ່ອນເນາະ ພານ້ອງເສຍນ້ອຍເພິ່ນມາລ້ຽງກັບເຂົ້າກ່ອນ ພີ່ນ້ອງເອີຍ ຈັ່ງຊິໄດ້ເດີນທາງໄປໂຮງໝໍເນາະ. ພຸ້ນແຫຼະ ຂຶ້ນນັ່ງນ້ອງໄປ. ເອື້ອຍ ເອົາກັບເຂົ້າໃຫ້ນ້ອງເພິ່ນແດ່. ກິນຫຍັງນ້ອງເສືອ? ລາບຊີ້ນເນາະ ລາບສຸກເນາະ. ນີ້ໆ ນັ່ງໂຕະນີ້ກໍໄດ້ນີ້. ພາກັນນັ່ງເລີຍ. ເອົາ ແວະກິນເຂົ້າກ່ອນພີ່ນ້ອງເອີຍ. ນ້ອງເພິ່ນບໍ່ໄດ້ກິນເຂົ້າທ່ຽງເນາະ ຢ້ານວ່ານ້ອງເພິ່ນຫິວເຂົ້າ ກໍເລີຍແວະມາກິນຢູ່ຮ້ານເອື້ອຍເຮົາກ່ອນ ຈັ່ງຊິພາກັນລົງໄປໂຮງໝໍເນາະ ພານ້ອງເພິ່ນໄປຄລີນິກ. ຈັກຊິເວົ້າວ່າຈັ່ງໃດ. ແມ່ນ. ດົນແລ້ວ. ເປັນໄດ້ປີສອງປີແລ້ວ. ຢາກເປັນແຕ່ເກີດ. ອັນນີ້ນ້ອງເພິ່ນກໍບໍ່ໄດ້ເປັນແຕ່ເກີດເນາະ ໃຫຍ່ ເພິ່ນໃຫຍ່ແລ້ວຈັ່ງເປັນນະ. ເປັນໂລກ. ກະເຄີຍອັນປົວນ້ອງເພິ່ນເທື່ອໜຶ່ງແລ້ວເອີຍ ແຕ່ວ່າຕອນນັ້ນເຊົາແລ້ວເນາະ ແຕ່ວ່າເພິ່ນກັບມາອີກ. ກິນຫຍັງ? ເອົາຫຍັງເນາະ? ເອົາລາບຊີ້ນໃຫ້ເພິ່ນແດ່. ເນາະ ໂອ້ຍ ມາທັກທາຍທາງເອື້ອຍເພິ່ນກ່ອນ ພີ່ນ້ອງເອີຍເນາະ ຊ່ວງທ່ຽງໆ. ສະບາຍດີເດີເອື້ອຍເດີ. ສະບາຍດີ. ສະບາຍດີ. ເອົາລາບສຸກໃຫ້ເພິ່ນແດ່. ເຈົ້າ ເຈົ້າ. ນ້ອງມອມເອົາຫຍັງ? ເອົາກິນລາບນຳກັນບໍ່? ລາບກັນເນາະ. ລາບຄືກັນ. ເອົາລາບສຸກ ແລ້ວກະຕົ້ມເນາະ. ຈົກເຂົ້າສອງຕິບເຮີ້ຍ. ເຂົ້າໜຽວ ພີ່ນ້ອງເອີຍ. ເອົາ ເຈົ້າໄດ້ສະກິນແລ້ວ. ກິນຕອນເຂົ້າໄປຫັ້ນເດ້. ໂອ້ ກິນນຳເພິ່ນນັ້ນແຫຼະ ກິນນຳກັນ ກິນນຳກັນເນາະ. ຢູ່ບ້ານ ຢູ່ບ້ານລະເຕືອງ. ບ້ານລະເຕືອງ. ຢູ່ພຸ້ນແຫຼະ ເລີຍທາງບ້ານຕານາງ ຈຸດສຸມລະໂກພຸ້ນແຫຼະ ພີ່ນ້ອງ. ໄດ້ແລ້ວວ່າທາງລະໂກ. ແມ່ນເນາະ ກໍໄດ້ມີແມ່ເພິ່ນຊ່ອຍປົວ ຊ່ອຍຄ່າຮັກສານ້ອງເພິ່ນເນາະ ໃຫ້ພາໄປເບິ່ງອີກແດ່ວ່າຊັ້ນເນາະ ກໍເລີຍພານ້ອງເພິ່ນອອກມາມື້ນີ້ ພີ່ນ້ອງເອີຍ. ບໍ່ໄດ້ເຈັບໄດ້ຫຍັງຕິ? ນ້ອງເພິ່ນວ່າບໍ່ໄດ້ເຈັບເດ້ ແຕ່ວ່າມັນບັດໃຫຍ່ຂຶ້ນ. ໃຫຍ່ຂຶ້ນເນາະ. ແມ່ນ. ຫາກະຊິໄປມື້ນີ້ບໍ່? ແມ່ນ ກຳລັງວ່າຊິເດີນທາງລົງອັນຄລີນິກຊີໂປນພຸ້ນແຫຼະ ພີ່ນ້ອງເອີຍເນາະ. ເອົາເນາະ ນັ່ງຖ້າແປັບໜຶ່ງເນາະ ກິນເຂົ້າກ່ອນເນາະ ຈັ່ງພາກັນ ຈະວ່າໄດ້ນອນນັ້ນແຫຼະ ຄືຊິໄດ້ນອນນັ້ນແຫຼະ ພີ່ນ້ອງເອີຍ ມື້ນີ້ແພດໝໍເພິ່ນຄືຊິໃຫ້ນອນ ນອນຢູ່ຄລີນິກເນາະ ມື້ແລງເນາະ. ເອື້ອຍເພິ່ນຈ້ະ. ເຄີຍມາກິນຮ້ານເອື້ອຍເພິ່ນເລື້ອຍຢູ່ບໍ່? ເຄີຍແວະຢູ່ບໍ່? ເຄີຍບໍ່? ນັ້ນແຫຼະ ເທື່ອດຽວ ໄດ້ໄປກິນຢູ່ເທື່ອດຽວ. ໄດ້ກິນເທື່ອໜຶ່ງ. ອັນນີ້ຄັ້ງທີສອງບໍ່? ຈັກປີແລ້ວບໍ່ໄດ້ມາອຸດໜູນເອື້ອຍເພິ່ນ? ເຈົ້າກິນແຕ່ເຫິງແລ້ວບໍ່? ໜ້າຈະໄດ້ແລ້ວ ໄດ້ປີປາຍແລ້ວ. ໂອ້ຍເນາະ ຊິແມ່ນຮ້ານເອື້ອຍເພິ່ນເຮັດບໍ່ແຊບຊັ້ນພີ່ນ້ອງເອີຍ. ບໍ່ແມ່ນ. ນ້ອງເພິ່ນຍັງບໍ່ມາ. ໂອ້ ຄົນພິຈາລະນາແລ້ວຊະເອື້ອຍເຮົາເນາະ. ນ້ອງເພິ່ນວ່າເຄີຍກິນເທື່ອໜຶ່ງບໍ່ມາເລີຍວ່າຊັ້ນ. ສົງໄສອາຫານບໍ່ຄ່ອຍຖືກປາກປານໃດແລ້ວເນາະ. ເອົາ ເວລາເຮົາຫຍ້ຳກັບເຂົ້າກັບຫຍັງນີ້ກໍບໍ່ໄດ້ເຈັບບໍ່ເນາະ? ບໍ່ໄດ້ເປັນຫຍັງເນາະ ປົກກະຕິເນາະ. ຢ້ານວ່າມັນ ເວລາເຮົາຄ້ຽວເຂົ້າຄ້ຽວຫຍັງນີ້ ມັນເຄືອງມັນຫຍັງບໍ່ເນາະ? ບໍ່ໄດ້ເປັນຫຍັງເນາະ. ແວະກິນເຂົ້າກ່ອນ. ພໍດີອັນບ້ານ ຮ້ານເອື້ອຍເພິ່ນນີ້ ພໍດີທາງອອກມາພີ່ນ້ອງເອີຍເນາະ ອອກມາກໍພໍ້ຮ້ານເອື້ອຍເພິ່ນ ກ່ອນຊິລົງໄປເຊໂປນພຸ້ນອີກກໍປະມານ 20 ກວ່າກິໂລພີ່ນ້ອງເອີຍເນາະ ກໍຮອດ ພໍດີ 20 ກິໂລນີ້ແຫຼະ ຈາກບ້ານດົງລົງໄປເຊໂປນເນາະ. ນ້ອງມອມເພິ່ນກິນເຂົ້າກ່ອນ. ເອົາ ຖ້າກັບເຂົ້າມາກ່ອນສັກຄູ່ພີ່ນ້ອງເອີຍເນາະ. ເອົາເນາະ ລົງມື. ມາເດີກິນເຂົ້າ. ເອົາ ເອີ້ນອັນນ່າ ປ້າລຸງເພິ່ນແດ່ພີ່ນ້ອງເນາະ ກິນເຂົ້າເດີ. ນ້ອງເສືອ ເອີ້ນນ້ອງເສຍເນາະ ເສຍນ້ອຍ ເອີ້ນປ້າລຸງກິນເຂົ້າແດ່ເຮີ້ຍ. ກິນຫຼາຍໆໂລດ ກິນໃຫ້ອີ່ມໄດ໋ ຈານຮອງ. ເອົາ ເຮັດຈັ່ງໃດເນາະ. ເອົາບ່ວງໃຫ້ແດ່ບໍ່ຈ໊ະ? ອັນນີ້ ນີ້ບ່ວງ ກິນລາບເນາະ. ນ້ອງເພິ່ນບໍ່ມີແນວກິນ ເພາະວ່າເພິ່ນ ພີ່ນ້ອງເອີຍ ໄປຫາໜໍ່ໄມ້ຫາກະມາເນາະ ແຕ່ລະມື້ກິນແຕ່ໜໍ່ໄມ້ແຫຼະເນາະ. ບາງມື້ກໍຫາບໍ່ໄດ້ກໍບໍ່ໄດ້ກິນ. ສ່ວນຫຼາຍນີ້ມີແຕ່ໜໍ່ໄມ້ເນາະ ເປັນຫຼັກເນາະ. ເອົາ ກິນ ກິນ ກິນເຂົ້າອີ່ມກ່ອນ ຈັ່ງໄປໃຫ້ແພດໝໍເພິ່ນເບິ່ງ. ພີ່ນ້ອງ ເປັນບ່າວໄດ້ເດ້ເນາະ ຄືແມ່ລາວເວົ້າຫັ້ນແຫຼະ ຄຳວ່າບໍ່ເປັນແກ້ມໄຂ່ແບບຊີ້ ຈັກວ່າເອົາເມຍປະແລ້ວບໍ່ຈັກລາວວ່າ ແມ່ລາວເນາະ. 15 16 ປີເລີຍ ກະຍັງນ້ອຍຢູ່ພີ່ນ້ອງເນາະ. ປົກກະຕິນ້ອງເພິ່ນເຂົ້າໂຮງຮຽນຢູ່ບໍ່? ເຂົ້າ. ຈົບ ປໍໃດ? ປໍ 5. ໂອ້ ອ່ານຂຽນຊື່ຕົວເອງເປັນບໍ່? ໄດ້ເນາະ. ເກັ່ງຢູ່ຊັ້ນນ້ອງເສືອ ພີ່ນ້ອງເອີຍ. ກັບນ້ອງມອມກະໄດ້ຢູ່ເນາະ. ໄດ້ຢູ່. ບ່າວຈັນແວະໄປຫຼິ້ນນຳນ້ອງດອນ ພວກຫັ້ນພີ່ນ້ອງເອີຍເນາະ ແວະສຳພາດເພິ່ນ ໄປອຸດໜູນຮ້ານນ້ອຍລາວ ລາວຂາຍຂອງລາວຢູ່ເຮືອນຫັ້ນເນາະ. ໂອ້ຍ ໝ່ອງຂາຍເຄື່ອງກັບໝ່ອງນອນອັນດຽວກັນພີ່ນ້ອງເອີຍ. ໃຫ້ລາວນັບເລກ ນັບຊື້ຂະໜົມນະພີ່ນ້ອງເອີຍເນາະ ນັບຖົງຂະໜົມບໍ່ຮອດ 100. ໂອ້ຍ 15 ປີແລ້ວເນາະ ນັບບໍ່ຮອດ 100 ອົດຫົວບໍ່ໄດ້ຂ້ອຍກໍໄດ້. ກິນ ຫຳກິນ ແຊບໆ ແຊບໆ ກິນໃຫ້ອີ່ມເດີ. ເອົາ ກິນນຳກັນເດີພີ່ນ້ອງເອີຍເນາະ. ມາ ມາ ມາເດີພີ່ນ້ອງເອີຍເນາະ ກິນເຂົ້າກັບນ້ອງມອມ ນ້ອງເສືອເພິ່ນ ນ້ອງເສຍນ້ອຍ ພີ່ນ້ອງເອີຍເນາະ. ທາງບ່າວຈັນກໍໄດ້ຮັບພາລະກິດເນາະ ມື້ນີ້ກໍໄດ້ບຸກນ້ຳລຸຍທ່າເຂົ້າໄປຮັບນ້ອງເພິ່ນອອກມາຮັກສາເນາະ. ກະພາວະນາໃຫ້ຮັກສາໄດ້ເດີພີ່ນ້ອງເອີຍເນາະ ໃຫ້ຫາຍໃຫ້ເຊົາເດີ. ກະຂຶ້ນຢູ່ກັບແພດກັບໝໍເພິ່ນນັ້ນແຫຼະ ວ່າຊັ້ນຊະ. ຮ້ານຄ້າແຫ່ງນີ້ກະທາງພວກເຮົານີ້ແຫຼະພີ່ນ້ອງເນາະ ກິນປະຈຳ ເປັນຮ້ານກັບເຂົ້າປະຈຳວ່າຊັ້ນຊະເນາະ ກະແວະວຽນຢູ່ນີ້ຕະຫຼອດ. ໄກເຕີບເນາະ ບ້ານເຈົ້າເນາະ. ໄກຢູ່. ທາງກະມັນເປັນແບບດິນລຸງລັງ ດິນແບບເປັນກ້ອນ ສ່ຽງຕໍ່ອັນຕີນລົດຮົ່ວພີ່ນ້ອງເອີຍເນາະ. ຂີ່ມໍເຕີໄຊອອກມາແຕ່ລະເທື່ອ ເພື່ອຊິອອກມາຫາ ຊຸມເຈົ້າຊື້ຂອງຢູ່ຂອງກິນອອກມາພີ້ບໍ່? ໂດຍ. ຊື້ແບບເຄື່ອງ ຊື້ເຂົ້າເນາະ ສົມມຸດວ່າຊິເປັນເຂົ້າ ບໍ່ວ່າຊິເປັນເກືອ ປາແດກ ແປ້ງນົວ ແມ່ນຕະຫຼາດແຫ່ງນີ້ເນາະ. ໂດຍ. ຜ້າແພ ເສື້ອແພນີ້ພີ່ນ້ອງເອີຍ. ເອົາ ກິນ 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 ເອົາ ເຂົ້າພໍບໍ່ຄັບ? ເອົາອີກ ເອົາອີກເນາະ ກິນໃຫ້ອີ່ມເດ້. ເອົາເຂົ້າມາໃຫ້ເພິ່ນອີກແດ່ຕິບໜຶ່ງ. ມາຢ້ານເນາະ. ກິນໃຫ້ອີ່ມ ກິນໃຫ້ອີ່ມເດ້. ກິນ ກິນ ກິນ. ນີ້ ອັນນີ້ຕົ້ມແຊບ. ໄດ້ນະ. ແຊບເນາະ ລາບເພິ່ນເນາະ. ແຊບ. ຍ້ອງເອົາໄດ້ ເທື່ອລາວລົດລາຄາໃຫ້. ຖ້າແຊບບໍ່ແຊບບໍ່ດຽວ ຍ້ອງເອົາເລີຍເນາະ. ໄດ້ແລ້ວ ໄດ້ແລ້ວເນາະ. ແຊບ ແຊບ ແຊບ. ກິນເຂົ້າ ມາເດີ. ແມ່ນ. ສຽງລົດສຽງລາງແດ່ເດີພີ່ນ້ອງເອີຍເນາະ. ກະເປັນຕະຫຼາດບ້ານດົງເນາະ. ທາງຂຶ້ນໄປທາງທີ່ຊາຍແດນຫວຽດພີ່ນ້ອງເອີຍ ໜ້ອຍໜຶ່ງກະຮອດເນາະ. ລົງພຸ້ນແຫຼະ ລົງໄປເຊໂນສະຫວັນເຮົາ ທາງເສັ້ນດຽວນີ້. ລຸ້ນເບິ່ງແຫຼະເນາະ ວ່າແພດໝໍເພິ່ນຊິຮັບບໍ່ ຖ້າບໍ່ຮັບນີ້ກະຈັກວ່າຊິໄດ້ໄປຝັ່ງໄທພຸ້ນບໍ່ຈັກເນາະ. ໄປບໍ່? ຖ້າວ່ານັ້ນໄປໄທໄປບໍ່? ໄປ. ມີແລ້ວ ມີຢູ່ບໍ່ໃບສຳມະໂນຄົວ? ມີເນາະ? ມີ. ແຕ່ວ່າເວົ້າເລື່ອງໄປໄທນີ້ມັນກໍຍາກໜ້ອຍໜຶ່ງເດ້ພີ່ນ້ອງ ເພາະວ່າມັນຕ້ອງໄດ້ຂ້າມພົມແດນເນາະ ຕ້ອງໄດ້ເຮັດບັດຂາວຂ້າມໄປ ແລ້ວກໍເວົ້າເຖິງຄ່າໃຊ້ຈ່າຍຫັ້ນແຫຼະເນາະ. ນ້ອງເພິ່ນກິນເຂົ້າກ່ອນສັກຄູ່ຊະພີ່ນ້ອງ ດຽວເຮົາຈັ່ງພາກັນເດີນທາງເນາະ. ແຊບໆ ແຊບໆ. ເອົາເນາະ ກິນປຸບປັບປຸບປັບ ແປັບດຽວກະແລ້ວແຫຼະພີ່ນ້ອງເອີຍເນາະ. ອີ່ມຄັກແລ້ວບໍ່ນີ້? ອີ່ມແລ້ວ. ອີ່ມແລ້ວເນາະ. ພີ່ນ້ອງເອີຍເນາະ ກິນຄາວດຽວໜຶ່ງເນາະ ແລ້ວອີ່ມຮຽບຮ້ອຍພີ່ນ້ອງເອີຍ ທາງນ້ອງໆເພິ່ນເນາະ. ໄປຊັ້ນບາດນີ້ເນາະ ມີແຕ່ໃຫ້ທາງເອື້ອຍເພິ່ນໄລ່ເງິນເດີນທາງກ່ອນເນາະ. 100,000 ເນາະ. ມາ ນ້ອງເພິ່ນກິນບໍ່ເບິດຊ້ຳ ກິນຄາວດຽວໜຶ່ງເພິ່ນເກງໃຈ. ບໍ່ແມ່ນວ່າບໍ່ແຊບເດີ ບໍ່ແຊບບໍ່ຈັກ ບໍ່ແມ່ນວ່າບໍ່ແຊບເດ້ເນາະ. ຂອບໃຈ ຂອບໃຈ. ນ້ອງເພິ່ນເກງໃຈຊື່ໆ ເກງ ໃຈ ອາຍບໍ່ຈັກ ອາຍ. ເພິ່ນຍັງບໍ່ໄດ້ເຄີຍມານັ່ງກິນແບບຊີ້ເດ້ເນາະ. ຄັ້ງແລກເພິ່ນວ່າ ແບບເພິ່ນຕັ້ງໃຈ. ແມ່ນ ພານ້ອງເພິ່ນລົງໄປເຊໂປນກ່ອນເດີ. ຂອບໃຈຫຼາຍໆເດີເດີ ໃຈຄືກັນ. ພາເພິ່ນໄປກິນເຂົ້າ ນ້ອງເພິ່ນບໍ່ໄດ້ກິນເຂົ້າທ່ຽງວ່າຊັ້ນພີ່ນ້ອງເອີຍເນາະ. ໄປເນາະ ຖືເອົາເດີນ້ຳເດີ. ໂອ້ ບໍ່ ເບິດແລ້ວເນາະ. ໂອເຄ ໄປ. ເອົາ ຂຶ້ນລົດ ຂຶ້ນລົດ ເພື່ອຊິຮອດ ໄກເຕີບເດ້. ເປີດໄດ້ເນາະ. ໂອເຄ. ຕອນນີ້ທາງພໍ່ອາຈານກະໄດ້ພານ້ອງເພິ່ນເດີນທາງອອກມາຮອດຖະໜົນໃຫຍ່ແລ້ວພີ່ນ້ອງເນາະ. ກະຖືວ່າບຸກປ່າເຂົ້າໄປໄກເຕີບພີ່ນ້ອງເອີຍເນາະ ປະມານ 20 ກວ່າກິໂລເຂົ້າໄປ. ໄປກ່ອນເດີເອື້ອຍເດີ. ມາເລື້ອຍຢູ່ເນາະ ແຖວນີ້ເນາະ ນ້ອງມອມ. ເລື້ອຍຢູ່ ເລື້ອຍຢູ່ ເພາະວ່າແລ່ນເຂົ້າແລ່ນອອກຫັ້ນແຫຼະເນາະ. ເຄີຍບໍ່ອອກມາຂາຍຫັ້ນຂາຍນີ້ ມີບໍ່? ເຄີຍ. ບໍ່ ມັນໄກເນາະ. ແມ່ນ ມັນໄກ. ເພື່ອຊິຫາ ເພື່ອຊິເອົາອອກມາກະມັນຫ່ຽວເບິດແຫຼະເນາະ. ໄປພີ່ນ້ອງເອີຍ ເດີນທາງ ເດີນທາງ ດຽວຊິຖ່າຍທຳບັນຍາກາດການເດີນທາງອອກມາ ເອົາ ເພື່ອຮອດ. ຄຶ້ມໆ ມື້ນີ້ອາກາດພີ່ນ້ອງເນາະ ຄືຝົນຊິຕົກ ແຕ່ວ່າບໍ່ຕົກພີ່ນ້ອງ. ນີ້ເນາະ ມັນຊິເປັນຮ້ານ ຊິເອີ້ນວ່າຕະຫຼາດກໍບໍ່ແມ່ນນະພີ່ນ້ອງເນາະ ມັນເປັນໜ້າຮ້ານ ນີ້ ລຽງເຮືອນໃຜເຮືອນລາວ ເພິ່ນຊິຂາຍຕາມທາງນີ້ແຫຼະວ່າຊັ້ນຊະ. ນີ້ ຮ້ານຄ້າ ສ່ວນຫຼາຍຊິເປັນຮ້ານຄົນຫວຽດ ຄົນຫວຽດກັບຄົນຈີນເນາະ ສ່ວນຫຼາຍ. ນີ້ແຫຼະເນາະ ກະຕົງໄປ ເສັ້ນທາງເສັ້ນນີ້ຕົງໄປນີ້ກະຊິພຸ້ນແຫຼະພີ່ນ້ອງເອີຍ ຮອດເຊໂນເນາະ. ນ້ອງມອມເຄີຍລົງບໍ່ເຊໂນ? ເຄີຍໄປຢູ່ເນາະ? ບໍ່ ເຄີຍບໍ່? ເຈົ້າເຄີຍໄປບໍ່ເຊໂນ? ເຊໂນສະຫວັນພຸ້ນນະ ເຄີຍໄປບໍ່? ເຄີຍຢູ່. ລົງໄປເຮັດພາສປອດບໍ່? ແມ່ນ. ແຕ່ວ່ານ້ອງເສືອເພິ່ນຍັງບໍ່ມີພາສປອດເນາະ? ຍັງ. ຖະໜົນຫົນທາງກະດີຢູ່ພີ່ນ້ອງເອີຍ ເພິ່ນສ້ອມໃໝ່ເບິດເລີຍເນາະ. ເປັນນາຍທຶນຈາກທາງຈີນເນາະ ທາງອ້າຍນ້ອງຈີນເພິ່ນເຂົ້າມາບູລະນະ ຫຼືວ່າສ້ອມແຊມໃໝ່ ກະຖືວ່າດີກວ່າໝູ່ໃນເສັ້ນທາງໃນປະເທດນີ້ວ່າຊັ້ນຊະ. ນຽບ ໂອເຄພີ່ນ້ອງເນາະ ກະພຸ້ນແຫຼະ ບາດນີ້ພົບພໍ້ກັນຢູ່ຄລີນິກລາວຫວຽດເນາະ ວ່າຊິເປັນແນວໃດ ໄປລຸ້ນໄປເບິ່ງກັນຕື່ມພີ່ນ້ອງເອີຍເນາະ ວ່າຊິໄດ້ຫຼັບໄດ້ນອນຈັກມື້. ເພິ່ນຊິ ມັນກະຢູ່ກັບເຮົາແຫຼະພີ່ນ້ອງເອີຍເນາະ. ຖ້າແພດໝໍເພິ່ນ ເພິ່ນກະຢາກໃຫ້ນອນຢູ່ແລ້ວເນາະ ຖ້າຈຳເປັນຕ້ອງໃຊ້ຫືດໃຊ້ຢາດີ ກະຕ້ອງໄດ້ນອນນີ້ແຫຼະວ່າຊັ້ນຊະ. ມື້ອື່ນພຸ້ນແຫຼະຈັ່ງວ່າກັນໃໝ່ເນາະ. ໂອເຄ ໄປ.